ໃຕ້ ທິດຕາເວັນຕົກ ທິດຕາເວັນອອກເນາະ 44 ດ້ານ ນີ້ພວກເຮົາຈະໄດ້ໄຫວ້ທູບທຽນບູຊາ ແລະ ບູຊາອະລັງການກໍຄືບັ້ງໄຟ ຊ່າງພ້ອມແລ້ວບໍ່ ຄັນພ້ອມແລ້ວກໍມາບອກເດີ. ເຈົ້າໜ້າທີ່ກໍໄດ້ເບິ່ງມວນຊົນເນາະ ມວນຊົນ ອັນໃດວຽນແລ້ວສາມຮອບ ກະເອົາໄປບູຊາເນາະ ຜູ້ໃດວຽນແລ້ວສາມຮອບເອົາໄປບູຊາເດີ. ໃຫ້ໂອກາດຄົນອື່ນທີ່ບໍ່ທັນໄດ້ວຽນ ບໍ່ທັນໄດ້ເຂົ້າມາ ທີ່ວ່າເຈົ້າໜ້າທີ່ເພິ່ນກັ້ນປະຕູໄວ້ ເພື່ອບໍ່ໃຫ້ມວນຊົນ ອໍອັ່ງກັນຢູ່ພາຍໃນກົມບັນຍາພະທາດຫຼວງ ເນື່ອງຈາກວ່າພື້ນທີ່ເຮົາມີຈຳນວນຈຳກັດເນາະ ມີພື້ນທີ່ຈຳກັດ ບໍລິມາດຂອງການບັນຈຸເນາະ ກໍມີໜ້ອຍເນາະ ເຈົ້າໜ້າທີ່ເພິ່ນກໍກັ່ນກອງຮຽບຮ້ອຍແລ້ວ ແລ້ວກໍຄອຍລະບາຍມວນຊົນເຂົ້າມາ ລະບາຍອອກໄປເນາະ. ຊົມຢູ່ນອກກໍໄດ້ ບໍ່ໄຕ້ກໍໄດ້ ຊົມຢູ່ແຖວກໍໄດ້ ບ້ານເຮົາມາບູຊາແລ້ວຄ່ອຍໄຕ້ ກໍໄດ້ເນາະ ຈະເຫັນດີແຖວເບື້ອງໜ້າ ແຖວເບື້ອງອັນສະໜາມຫຼວງ. ສຳລັບອອກຕົວຍາດໂຍມຈະໂມທະນາຈະຕຸປັດໄຈປະກອບສ່ວນໃນການນ້ອມບູຊາຄຸນອົງພະທາດຫຼວງ ບຳເພັນບາລະມີທານ ກໍໄປຂຽນລົງຊື່ລາຍຊື່ລາຍນາມເອົາໄວ້ເດີ. ຊ່ວງນີ້ທາງໂຄສົກເພິ່ນບໍ່ທັນໃຫ້ປະຊາສຳພັນ ເພິ່ນໃຫ້ເວທີຂອງການວຽນທຽນໃຫ້ສຳເລັດເສັດສິ້ນແລ້ວ ເພິ່ນຈະໂຄສະນາປະຊາສຳພັນຕໍ່. ທ່ານໃດອອກຕົວຍາດໂຍມ ພີ່ປ້ານ້າອາ ລູກໆຫຼານໆ ການນຳພັກລັດ ອອກຕົວຍາດໂຍມທ່ານໃດ ທັງພາຍໃນຕ່າງປະເທດ ສົນໃຈຢາກໄປໂມທະນາຈະຕຸປັດໄຈເພື່ອປະກອບສ່ວນເນາະ ນ້ອມບູຊາຄຸນ ແລະ ບຳເພັນບາລະມີທານ ກໍຂໍຈະເລີນພອນເຊີນ ແລະ ອາລາທະນານິມົນໄດ້ ພະສົງກໍໂມທະນາໄດ້ເດີຂ້ານ້ອຍເດີ. ບິນທະບາດໄດ້ມື້ເຊົ້າກໍໂມທະນາແດ່ຂ້ານ້ອຍ ຢ່າຊິນັ່ງຢູ່ເສີຍໆຫຼາຍ. ກະເປົາເຫ່ຍ ກະເປົາຍັງນ້ອຍ ບໍ່ກ້າໃຫ້ເລີຍເດີ. ຜູ້ໃດເຫັນກະເປົາ ກະເປົາຫຼຽນເຫ່ຍມາເອົາເດີ. ປ່ຽນຄືນຕະຫຼອດນະ ຢູ່ທາດຫຼວງນີ້. ຜ້າໄໝ ຜ້າໄໝສີຟ້າອ່ອນ ກະເປົາຫຼຽນເນາະ ກະເປົາຫຼຽນເດີນີ້ເດີ. ມາເອົາເດີ ກະເປົາເປົ່າຄືຊິບໍ່ສົນໃຈປານໃດດອກອາດຕະມາ. ເອົາ ອາຈານນັກຄະເນດຮັກສາໄປແດ່. ມາປະຊາສຳພັນເອົາເດີ ມາປະສານງານເອົານຳຄູບາອາຈານຢູ່ເບື້ອງປະລຳພິທີຂອງການໂຄສະນາປະຊາສຳພັນ. ນິມົນຄູບາອາຈານພະສົງອົງສາມະເນນ ມາໂມທະນານຳແດ່ຂ້ານ້ອຍ ປະກອບສ່ວນບຳເພັນບາລະມີທານ ທານະບາລະມີ ບຳເພັນການໃຫ້ທານວັດຖຸສິ່ງຂອງນອກກາຍເນາະ ທານະອຸປະບາລະມີ ບຳເພັນພຽນ ບໍລິຈາກອະໄວຍະວະ ຄືບໍລິຈາກເລືອດເນາະ. ທານະປະລະມັດຖະບາລະມີ ບຳເພັນພຽນບາລະມີທານດ້ວຍການໃຫ້ຊີວິດ ຜູ້ໃດຢາກໃຫ້ເອົາໃຫ້ເລີຍ. ມີຫຍັງກັນໜ້ອຍ ຮະ ບໍ່ອອກຊື່ ອາຈານຮຽນສາລະໄພກັນໜ້ອຍ ເພິ່ນບໍ່ອອກຊື່ ໂມທະນາ 100,000 ກີບ ເຫັນບໍ່? ໃຫ້ບໍ່ໄດ້ ບໍ່ໄດ້ ບໍ່ໄດ້ເລີຍ ແມ່ນບໍ່? ເອົາ ຂໍໄຕ້ໄປ ຂໍໄຕ້ເດ້. ການນຳເພິ່ນລໍຖ້າຢູ່ເດີ ຄະນະກຳມະການເຈົ້າໜ້າທີ່ກຽມພ້ອມແລ້ວບໍ່? ບັ້ງໄຟ ຮອດອີກແລ້ວ ໂອ້ຍ ເຈົ້າໜ້າທີ່ດູແລຄວາມປອດໄພຮຽບຮ້ອຍ ທັງ ຂອບໃຈ ຄະນະ ປກສ ປກຈ ຮອດອີກແລ້ວ ກຽມພ້ອມແລ້ວບໍ່? ການນຳເພິ່ນລໍຖ້າເບິ່ງ ລໍຖ້າ. ຂໍຈະເລີນພອນເຊີນອອກຕົນຍາດໂຍມ ອອກຈາກຕີນທາດເດີ ຂະຫຍັບອອກໄກໆ ມາເບື້ອງ ຢ່າມາເຂົ້າທາງເບື້ອງກົມມາຮຽນ ເຂົ້າມາທາງ